ຮາໂຫຼ ສະບາຍດີເນາະ, ມື້ນີ້ອາຈານມາແນະນຳສອນເລື່ອງການເອົາຈຸດເຂົ້າແບບໄວຟາຍ ຫຼືວ່າຈາກເຄື່ອງສະແກນເນີ ຫຼືວ່າຈາກໂດຣນ GPS ເນາະ ໂດຍທີ່ວ່າມີພອຍຈຳນວນຫຼາຍ. ໄຟລ໌ມັນຈະເປັນແບບ Excel ເນາະ XYZ ນາມສະກຸນ ຈະເປັນໜ້າຕ່າງ X Y ແລະ Z ເນາະ ຈຳນວນພອຍທີ່ເກີດຢູ່ 600,000 ພອຍເນາະ. ຖ້າເອົາເຂົ້າແບບບ້ານແບບປົກກະຕິ ຄອມຈະຄ້າງເນາະ ກໍເລີຍມາສ້າງເຊີເຟສ ໃສ່ຊື່ເຊີເຟສເນາະ ຕາມໃຈ. ໂອເຄ ກົດບວກ EG ເຂົ້າມາທີ່ໄວຟາຍເນາະ ຄລິກຂວາ ແອັດ ເລືອກໄຟລ໌ Excel ຈະເປັນນາມສະກຸນ XYZ ໂອເປັນຂຶ້ນມາ. ສິ່ງທີ່ຂາດບໍ່ໄດ້ກໍຄືຕ້ອງເລືອກເປັນ XYZ ເດລາເນາະ, ຖ້າເລືອກຮູບແບບອື່ນມັນຈະບໍ່ສາມາດເຂົ້າໄດ້. ໂອເຄ Z E ເນາະ ມັນຈະມີຈຸດດຽວຈາກການສະແກນ. ສາມາດປັບແຕ່ງເຊີເຟສໄດ້ຕາມທີ່ຕ້ອງການ. ເບີເດີເນາະ ກໍລະນີທີ່ວ່າເຮົາຢາກເຈາະຈົງເອົາແຕ່ພື້ນທີ່ໃດພື້ນທີ່ໜຶ່ງເນາະ, ກໍລະນີພື້ນທີ່ມັນກວ້າງ ຢາກໄດ້ແຕ່ຂອບເຂດນີ້ເພື່ອໃຊ້ງານ ຫຼືວ່າເອົາໄຟລ໌ຂໍ້ມູນໃຫ້ທີມງານເນາະ ຕ່າງໆ ໂດຍຄລິກແຕ່ເສັ້ນຄອນທົວ ແລ້ວກໍມາເລືອກ Extract from Surface ແລ້ວກໍເລືອກ GS Copy Surface. ກ່ອນອື່ນມັນຕ້ອງເຊບໄຟລ໌ເນາະ, ມັນໃຫ້ເຊບໄຟລ໌ກ່ອນ ເຊບໄຟລ໌ແມ່ນ ແລ້ວກໍຄລິກໃສ່ Surface Contour ແລ້ວກໍເລືອກ Extract from Surface GS ເນາະ. ຕົວນີ້ໃຫ້ເລືອກຕົ້ນສະບັບຈາກ Surface ກໍລະນີເຮົາມີຫຼາຍເນາະ, ມີ Surface ດຽວກັບ EG ມີຫຼາຍກໍເລືອກໄດ້. ທີສອງ ຮູບແບບ Select Crop ເຮົາຈະເລືອກຮູບແບບ Select ເນາະ ແລ້ວກໍຄລິກຕາມໃຈເນາະ, ຄລິກອາດຈະລາກຂຶ້ນເທິງລົງລຸ່ມແລ້ວແຕ່ ສົມມຸດວ່າຊິເອົາພຽງນີ້ນະ ໃສ່ຊື່ ໃສ່ 1111 ແລ້ວແຕ່ເນາະ. ທີສອງ GS ຕົວນີ້ຈະເປັນ New ອາດຈະເລືອກເທັມເພລດທີ່ວ່າໃຫ້ມັນອອກຮູບແບບທີ່ຕ້ອງການກໍໄດ້ເນາະ. ຫຼັງຈາກນັ້ນກໍກົດໂອເຄ ມັນຈະສ້າງດຣອວິງໃໝ່ຂຶ້ນມາເປັນດຣອວິງທີຫ້າ ໂດຍທີ່ວ່າມີເຊີເຟສຊື່ວ່າ 11 ເນາະ. ອາດຈະເປີດ ຄລິກໃສ່ເຊີເຟສ 11 ແລ້ວກໍມາເປີດດຣອບໄຟລ໌ເນາະ ແລ້ວກໍພິມ Z E ມັນກໍໄດ້ໃນຂອບເຂດທີ່ເຮົາຕ້ອງການເນາະ. ຈະເຈາະຈົງແຕ່ຊ່ວງໃດຊ່ວງໜຶ່ງ ຕົວນີ້ແມ່ນລວມທັງໝົດເນາະ ຕົວນີ້ຈະເປັນຕົວສ້າງມາໃໝ່. ໂອເຄ.